ກາບສະບາຍດີທັກທາຍເນາະທຸກຄົນເນາະ, ມື້ນີ້ກໍມາພໍ້ກັບບ່າວໂທນຕາເລອີກແລ້ວທຸກຄົນເອີຍ. ມື້ນີ້ບ່າວໂທນກໍເປັນວັນຢຸດບ່າວໂທນເນາະທຸກຄົນເນາະ, ບ່າວໂທນຊິມາເຮັດອົບໄກ່ເນາະທຸກຄົນເນາະ, ອົບໄກ່ ຫຼືວ່າໄກ່ໃຕ້ນ້ຳ ຫຼືວ່າຊິແບບຜູ້ໃດຊິວ່າຜັດກະເພົາທຸກຄົນເອີຍ, ບ່າວໂທນຊິມາເຮັດເນາະ. ຕອນນີ້ບ່າວໂທນກຳລັງປອກກະທຽມເນາະທຸກຄົນເນາະ. ມື້ນີ້ວັນຢຸດບ່າວໂທນເນາະທຸກຄົນ, ພໍບ່າວໂທນຜັດໄກ່ຫຍັງຮຽບຮ້ອຍ ກິນເຂົ້າກິນນ້ຳຫຍັງຮຽບຮ້ອຍ ບ່າວໂທນກະຊິໄປຫາເກັບເສື້ອຜົງເສື້ອຜ້າເນາະ. ບາດນີ້ເຮົາກໍຊິມາເອົາພິກໃສ່ຕຳເລີຍເນາະທຸກຄົນເນາະ. ບ່າວໂທນບໍ່ໄດ້ເດັດຂວ້ານໃດທຸກຄົນເອີຍ, ເຮົາໃສ່ບັກພິກແລ້ວເຮົາຊິມາຊອຍຫົວສີໄຄເນາະທຸກຄົນເນາະ, ຊອຍຫັ້ນໆໆ ເລັກໆນ້ອຍໆເນາະທຸກຄົນເນາະ. ຫົວສີໄຄກໍມີສອງຫົວທຸກຄົນເອີຍ, ແລ້ວກະມີຂ່ານິດໜ້ອຍ, ໃບມະກູດບໍ່ມີທຸກຄົນເອີຍ, ໃບມະກູດບໍ່ມີທຸກຄົນເອີຍ, ບໍ່ມີເຮົາກໍບໍ່ໃສ່ເນາະທຸກຄົນເນາະ, ເຮົາກໍໃສ່ຕາມມີເນາະທຸກຄົນເນາະ. ອັນນີ້ບ່າວໂທນກໍມາຫັ່ນຂ່າເນາະທຸກຄົນເນາະ, ຫັ່ນຂ່າແລ້ວເຮົາກໍຊິເອົາລົງໄປເລີຍເນາະທຸກຄົນເນາະ, ເອົາລົງໄປຕຳລວມກັນເລີຍນະທຸກຄົນເອີຍ. ຕອນແລກບ່າວໂທນກໍວ່າຊິຫັ່ນແບບເປັນຊິ້ນເປັນຊິ້ນ, ອັນນີ້ບ່າວໂທນກໍເອົາໝາກພິກຫາວມາໃສ່ນິດໜ້ອຍເນາະທຸກຄົນເນາະ. ບ່າວໂທນກໍມັກເຜັດພໍສົມຄວນຢູ່ດອກທຸກຄົນເອີຍ, ເພື່ອຊິໃຫ້ມັນລົດຊາດກົມກ່ອມນະທຸກຄົນ. ບາດນີ້ເຮົາກໍຮອດຂັ້ນຕອນຕຳເນາະ, ຕຳປົກໆໆໆ ແລ້ວໆ ຮຽບຮ້ອຍທຸກຄົນເອີຍ. ພໍເຮົາແລ້ວຫຍັງຮຽບຮ້ອຍເນາະ, ອັນນີ້ກໍຄືຕອນບ່າວໂທນຫຸງເຂົ້າ ບ່າວໂທນບໍ່ໄດ້ຖ່າຍເນາະທຸກຄົນເນາະ, ເຂົ້າບ່າວໂທນກໍຫຸງຫຍັງຮຽບຮ້ອຍເນາະ. ບາດນີ້ເຮົາກໍມາຜັດເນາະທຸກຄົນເນາະ, ໂຄງໄກ່ບ່າວໂທນນະ ສັບໄວ້ຕັ້ງແຕ່ຢູ່ຮ້ານແລ້ວທຸກຄົນເອີຍ. ເອົາ ບ່າວໂທນຊິມາໃສ່ນ້ຳມັນນິດໜ້ອຍເນາະ, ເຮົາກໍຊິເອົາຂອງທີ່ເຮົາຕຳຫາລົງໄປເລີຍນະທຸກຄົນເອີຍ. ຄະນໍກໍບໍ່ມີທຸກຄົນເອີຍ, ຄະນໍ ຫຼືວ່າລົດດີເນາະ ບໍ່ມີເນາະທຸກຄົນເອີຍ, ເຮົາກໍບໍ່ໃສ່ ໃສ່ຕາມມີຕາມເກີດເນາະທຸກຄົນເນາະ. ເຮົາຊິຜັດ ໂອ້ ກິ່ນນີ້ຫອມພໍສົມຄວນນະທຸກຄົນເອີຍ, ຈັກຫອມບໍ່ຫອມ ກໍໄປຟັງເບິ່ງເອົາເນາະທຸກຄົນເອີຍ. ໂອ້ຍ ໂອ້ຍ ຫອມ ຫອມ ໄດ້ ເພິ່ນເວົ້າຫອມ ຫອມ ຫອມ ເພິ່ນເວົ້າແກ້ໂຕເນາະ, ທັງຈາມທັງອັນນີ້ ໂອ້ ບ່າວໂທນກໍບໍ່ຄ່ອຍຢາກຜັດດົນປານໃດນະທຸກຄົນ, ບ່າວໂທນກໍເລີຍເອົາໂຄງໄກ່ລົງເລີຍ, ຢ້ານລົບກວນເຂົາເຈົ້າ ຢ້ານເຂົາເຈົ້ານອນ ເຂົາເຈົ້າຫຍັງເນາະ. ອັນນີ້ເຮົາກໍຊິມາໃສ່ນ້ຳນິດໜ້ອຍເນາະທຸກຄົນເນາະ, ກໍບໍ່ໜ້ອຍແລ້ວທຸກຄົນເອີຍ, ເກືອບສ່ຳຕົ້ມໄກ່ເລີຍ. ໃສ່ປຶບ ເພາະວ່າໄກ່ຍັງບໍ່ທັນອັນນີ້ເນາະ ບໍ່ທັນລະລາຍນະທຸກຄົນ, ບ່າວໂທນກໍໃສ່ນ້ຳຫຼາຍ. ບາດນີ້ເຮົາກໍໃສ່ຫຍັງເກາະ ນ້ຳມັນຫອຍທຸກຄົນເອີຍ, ນ້ຳມັນຫອຍເຮົາຊື້ເປັນອັນແກລອນ ແລ້ວກໍໃສ່ປາແດກ ແລ້ວກໍນ້ຳປາທຸກຄົນເອີຍ. ແຕ່ທີ່ເນັ້ນໆ ຄືວ່າແປ້ງນົວນີ້ ບ່າວໂທນຊິເນັ້ນໃສ່ຫຼາຍຂະໜາດ ກິນແປ້ງນົວແທນເຂົ້າແລ້ວນະທຸກຄົນເອີຍ. ແລ້ວເປັນທີ່ຮຽບຮ້ອຍເນາະ, ເຮົາກໍຊິມາປິດຝາເລີຍທຸກຄົນເອີຍ, ລໍເສີບ. ຈັ່ງໃດກໍຝາກຕິດຕາມ ກົດໄລກົດແຊໃຫ້ບ່າວໂທນແດ່ເດີ ເພື່ອບ່າວໂທນຊິໄດ້ມີກຳລັງໃຈເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ອັນນີ້ກໍແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໂອ້ ຮຽບຮ້ອຍແລ້ວທຸກຄົນເອີຍ, ນີ້ລະ ສ່ຳນີ້ລະ ພໍດີຄັກເລີຍທຸກຄົນເອີຍ, ກິນອອກໃໝ່ໆໜ້ອຍໜຶ່ງ. ມາ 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 ທຸກຄົນເອີຍ ກິນເຂົ້ານຳໂທນເດີ.